ພໍ່ກັບນ້ອງໆເພິ່ນ. ສະບາຍດີຫຼ້ານ້ອຍ. ສະບາຍດີ. ໂດຍ ສະບາຍດີ. ຮູ້ຈັກສະບາຍດີ ບາດນີ້ຕ້ອງແຈກຂະໜົມໃຫ້ຜູ້ລະຖົງແລ້ວບາດນີ້. ບໍ່ໃສ່ນັ້ນກໍໄດ້ ບໍ່ໃສ່ອັນນັ້ນກໍໄດ້ ກິນແລ້ວຈັ່ງເອົານົມກິນທີຫຼັງ ມັນຊິເປື່ອຍ ກິນຈັ່ງຊັ້ນ. ກິນອັນນີ້ເຂົ້າກ່ອນ ແລ້ວກໍເບິ່ງໄປພີ່ນ້ອງ ຜູ້ ຊົງໃຫຍ່ກວ່າຄົນ. ເສື້ອກໍໄດ້ເນາະ. ໂອ້ຍ ເບິ່ງ ເອົາລະ ດິນຕົວເອງພຸ້ນລະ. ນະ ປ່ຽນໃຈແລ້ວ ບໍ່ປຸກຢູ່ນີ້ແລ້ວ. ດິນແມ່ເຖົ້າເດ້ ຜິດກັບດິນແມ່ເຖົ້ານີ້ກໍໄດ້. ໂອ້ ຜິດກັບແມ່ເຖົ້າ. ບໍ່ມັກວ່າດິນເພິ່ນເດ້ ເພິ່ນວ່າຄ່ານ້ຳລາຍແມ່ເຖົ້າ ຄົນບໍ່ເຕັມເລີຍ. ໂອ້ ປຸກຢູ່ນີ້ ພັດດົນໄປພັດຍຶດເອົາເນາະ. ມັນຍຶດເປັນ ເອົາ ບັດຄັນເອົາໄມ້ໄປໄວ້ຫັ້ນ ມັນຊິບໍ່ເສຍບໍ່? ບໍ່ເສຍ. ຫຼືພໍ່ຊິໄປນອນເຝົ້າເລີຍ? ນອນເຝົ້າພຸ້ນເລີຍ. ສະແດງວ່າບໍ່ຢູ່ແລ້ວເຮືອນແມ່ເຖົ້ານີ້. ເຮືອນພໍ່ເອງຢູ່ ແລ້ວ ເຮືອນພໍ່ ເຮືອນພໍ່ນັ້ນລະ ດິນແມ່ເຖົ້ານີ້ບໍ່ຢູ່ແລ້ວ. ບໍ່ມ່ວນນະ ເປັນຄູແທ້ໆ ບໍ່ມີມາລະຍາດ ຄຸນສົມບັດບໍ່ມີ ມີມາລະຍາດ. ອໍ ເປັນຄູກໍບໍ່ມີຄຸນສົມບັດ. ບໍ່ມີຄຸນສົມບັດ. ບໍ່ມີມາລະຍາດ. ເປັນຄູນັ້ນລະ. 1000. ຕະ ເບິ່ງ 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 ມັນຊິມີຈັກພັນນີ້? 10,000. ພຸ້ນ 10,000 ອີກແລ້ວ. 2,000 ນະ. ຜູ້ລະພັນກໍຊິເປັນຫຍັງ? 2,000. ເຮັດຈັ່ງໃດເອົາຊັ້ນ ເອົາ ເຮັດຈັ່ງໃດເອົາ? 2,000 ຂອບໃຈ ຂອບໃຈ. 2,000. 2,000 ເອົາ. ຂອບໃຈ 2,000. 2,000 ບໍ່? ເອົາ ຂອບໃຈ. ເອົາ ຫຳນ້ອຍ ໂອ້ຍ ເບິ່ງຊົງເຈົ້າກ່ອນ ເບິ່ງຊົງບັກຫຳ ບໍ່ປົດລົງລະ ບໍ່ປົດລົງ. ເບິ່ງຊົງບັກຫຳນ້ອຍຂ້ອຍນີ້. ເບິ່ງ ຊົງໃຫຍ່ກວ່າຄົນອີ່ຫຼີໄດ໋ ພີ່ນ້ອງ. ມີເງິນ ມີເງິນ. ອ່ະ ໄປຊື້ຫຍັງ ໄປຊື້ຫຍັງ ຖາມກ່ອນ. ຊື້ບີມັນວ່າ. ຮະ? ຊື້ບີມັນວ່າ. ຊື້ບີ. ມັນຊື້ຂະໜົມ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ຕອນຄ່ຳຕອນແລງເດີພໍ່ແມ່ພີ່ນ້ອງ. ມື້ນີ້ບ່າວນົງກໍມາຫາລຸງເນາະ ຄຸນລຸງ ແລ້ວກະຄຸນຍາຍສອງຄົນ. ແຕ່ວ່າລຸງຢູ່ກັບລູກສອງຄົນນັ້ນແຫຼະພີ່ນ້ອງ. ລຸງອາຍຸ 67 ປີນະ. ມື້ນີ້ມາຫາຕອນແລງ ເພາະວ່າອາກາດກະຄ່ອນຂ້າງຈະເຢັນແດ່ພໍ່ແມ່ພີ່ນ້ອງ. ເປັນຈັ່ງໃດກະຝາກເປັນກຳລັງໃຈໃຫ້ແດ່ເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະ. ຕອນແລງໆ ອາກາດຄືຊິຝົນຊິຕົກນີ້ແຫຼະ. ເພິ່ນວ່າມື້ນີ້ຝົນຊິຕົກຊ່ວງປະມານ 1 ທຸ່ມ 2 ທຸ່ມ ປະມານນີ້ໄປພີ່ນ້ອງ. ໄປຮັບຊົມບັນຍາກາດນຳກັນເລີຍພີ່ນ້ອງ. ອ້າວ ບາດນີ້ກໍໄດ້ພໍ້ກັບນ້ອງໆເພິ່ນ. ສະບາຍດີຫຼ້ານ້ອຍ. ສະບາຍດີ. ໂດຍ ສະບາຍດີ. ຮູ້ຈັກສະບາຍດີ ບາດນີ້ຕ້ອງແຈກຂະໜົມໃຫ້ຜູ້ລະຖົງແລ້ວບາດນີ້. ແລ້ວແຕ່ໃສ່ ເບິ່ງ ອ້າຍເອົາໃຫ້ ອ້າຍເອົາໃຫ້ເດີ. ຢືນຖ້າ ຢືນຖ້າ ຢືນຖ້າ. ຢືນຖ້າເດ້. ນັ້ນນະ ສອງອັນ. ສອງອັນບໍ່? ສອງອັນ. ສອງອັນກໍພໍເນາະ. ສອງອັນ. ມັນຊິບໍ່ພໍຜູ້ອື່ນ. ຢຸດ ຢຸດ ຈະບາດ. ສອງອັນນີ້ນະ. ສອງອັນ. ເຮັດຈັ່ງໃດເອົານຳຜູ້ໃຫຍ່? ອ້າວ ໃຫ້ອ້າຍໃຫຍ່ກ່ອນ. ຕໍ່ມາກໍອ້າຍຮອງ. ຕໍ່ມາບັກຫຳນ້ອຍສຸດກວ່າໝູ່. ໂອ້ຍ ສົ່ງບັກຫຳກໍບໍ່ມີ ໃຜພີ່ນ້ອງເອີຍ. ເບິ່ງ ເບິ່ງຫຼາຍ ເບິ່ງ ນີ້ ສົ່ງອັນນີ້ກໍ ປ້າ ເອົາເຊືອກມັດ. ເບິ່ງລະ ສົ່ງເຈົ້າ ມາພີ້ດູ. ມາເບິ່ງດູ. ຢ່າມາພີ້ໄວ້. ດີ ສົ່ງຂາດ. ຂາດກະຢ່າມັນ. ເບິ່ງສົ່ງລາວ ພໍ່ແມ່ພີ່ນ້ອງ. ສົ່ງໃຫຍ່ກວ່າຄົນເນາະ. ເປັນຫຍັງໜ້ານະເຈົ້າ? ໜ້າເຈົ້າເປັນຫຍັງຄືຕຸກໆ? ແຕນຕອດ. ແຕນຕອດ. ໄປຫາດອກກະຈຽວແຕນຕອດ. ໄດ້ຫຼາຍບໍ່ດອກກະຈຽວ? ໄປຊື້ ຮະ? ຊື້ທີ່ດອກກະຈຽວ. ຈັ່ງວ່າແຫຼະ. ກິນເບິ່ງຫັ້ນ ແກະກິນເວີຍ. ແຕນຕອດ ເຈັບບໍ່ຫຳແຕນຕອດນະ? ຕອດມື້ວານນີ້ບໍ່? ຮະ? ຕອດມື້ວານນີ້ບໍ່? ຕອນນີ້ແຫຼະ ຕອດນີ້. ຕອນມື້ນີ້? ຮະ? ຢາກກິນຊອຍ. ຢາກກິນແລ້ວແຕ່ຊອຍ. ເອົາແຫຼະ ສອງຈອກ. ຊັ້ນ ສອງ. ຄົນລະອັນແຫຼະເນາະ. ອັນ ຫົກອັນ ສີ່ໃບ. ຄົນລະອັນ. ຄົນລະອັນ. ສອງ ສອງເດ້ ເອົາສອງ ສອງ. ຜູ້ລະອັນກໍພໍແລ້ວ ມື້ໜ້າ ມື້ໜ້າຈັ່ງເອົາອີກ. ເຕັນຕໍ່ເຈັບບໍ່ຫຳ? ເຈັບບໍ່? ບໍ່ດູ. ຈັກໂຕ? ມັນຕໍ່ຈັກໂຕ? ໂຕດຽວ. ໂຕດຽວ. ແລ້ວບັກຫຳນີ້ຄືວ່າແຈ້ງໂຕດຽວເລີຍ ມັນບອກ. ເຈົ້າກໍໄປຫາບໍ່? ບໍ່ໄດ້ໄປຫາ. ແນ່ ຄືບໍ່ໄປນຳນ້ອງ? ມື້ນີ້ວັນອາທິດ. ແນ່ ໄປແລ້ວ ໄປຫາກິນເນາະ. ໂດຍ. ອ່ະ ໃຫ້ອ້າຍໃຫຍ່ກ່ອນ. ຂອບໃຈເດີ ຕ້ອງຂອບໃຈແມ່. ເອົານຳ ຂອບໃຈ. ແນ່ ຕົກຊັບ. ເຮີ້ຍ ອ່ະ ຫຳ ກິນເລີຍ. ມັນສົ່ງກະຂາດ ເອີຍ ສົ່ງກະຂາດດາກ ພີ່ນ້ອງເອີຍ. ແນ່ ຢ່າຜິດກັນແມ່ ຢ່າຜິດກັນເດີ. ນັ່ງກິນແບບນີ້ເລີຍ ພໍ່ແມ່ພີ່ນ້ອງເອີຍ. ເອົາມາເບິ່ງບັນຍາກາດ ຍາດໆຂອງນ້ອງຕິເນາະ. ຜູ້ໃຫຍ່ກ່ອນ. ເບິ່ງນ້ອງມິນຕາກິນກ່ອນ. ອໍ ກິນແລ້ວກໍຖິ້ມເລີຍເນາະ. ກິນກັບນົມຕິລະ. ຫັ້ນ ກິນຄືບັກອ້າຍນະ ກິນກັບນົມ. ເກືອບບໍ່ໄດ້ກິນນົມ. ແທງຖືກຮູບໍ່ນໍບາດນີ້. ກັດກິນມາໂລດລະ. ບໍ່ໃສ່ນັ້ນກໍໄດ້ ບໍ່ໃສ່ອັນນັ້ນກໍໄດ້. ກິນແລ້ວຈັ່ງເອົານົມກິນທີຫຼັງ ມັນຊິເປື່ອຍ ກິນຈັ່ງຊັ້ນ. ກິນອັນນີ້ເຂົ້າກ່ອນ ແລ້ວກໍດູດນົມທີຫຼັງ ຈັ່ງໃດມັນຊິເປື່ອຍ. ເບິ່ງນະ ມັນເຫ່ຍຊິສົ່ງນະ. ເອົ້າ ຄືມານັ່ງກິນຜູ້ດຽວແຫຼະນ້ອງມິນຕາ. ແຊບບໍ່? ໂອ້ ກິນແບບນັ້ນເລີຍບາດນີ້. ຄືບໍ່ກິນຫັ້ນແດ່? ຈັ່ງໃດກໍນົມເບິດ ແຄ້ນແລ້ວຫັ້ນ. ຊ້ອນເຂົ້າກັນ. ເປັນຈັ່ງໃດບາດ? ທາງນີ້ເດ້. ທາງນີ້ເຕັມ. ກິນຈັ່ງໃດຄືໃຫ້ມັນເຕັມດັງ? ມອມແມມມາເລີຍບາດນີ້. ເສັດແລ້ວບາດນີ້. ເອົ້າ ເບິ່ງໃນນ້ອງກິນຍັງບໍ່ເຕັມນີ້ ເຫັນບໍ່? ນະ ນ້ອງກິນຍັງບໍ່ເລະດັງ. ອ້າຍເດ້ຊັ້ນ ໂອ້ ເຕັມມາເລີຍດັງບາດນີ້. ເອົາດັງກິນແລ້ວບາດນີ້. ກິນຈັ່ງຊັ້ນແຫຼະ. ເກັ່ງເວີຍ. ເບິ່ງຊົງຫຼານຂ້ອຍ. ເບິ່ງໄປພີ່ນ້ອງຜູ້ ຊົງໃຫຍ່ກວ່າຄົນ. ເສື້ອກໍໄດ້ເນາະ. ໂອ້ຍ ບາງຄັ້ງບໍ່ມີເສື້ອບໍ່? ມີ. ບໍ່? ມີເຮືອນແມ່ເຖົ້າ. ເຮືອນແມ່ເຖົ້າເບິດ. ຄືບໍ່ໃສ່ຊັ້ນ? ມັນມີໂຕໃຫຍ່ ມີແຕ່ໂຕໃຫຍ່. ໂອ້ ເອົາ ຢາກໄດ້ເສື້ອໂຕໃໝ່. ເຈົ້າກໍໂຕໃຫຍ່ເບິດ. ຢາກໄດ້ເສື້ອໂຕໃໝ່. ກິນດີໆ ຫຳ. ຊື້ນ້ຳອີກ. ເອົານ້ຳອີກ ເອີ ເດືອນ ກິນຄຸ້ມໄປເລີຍຜູ້ນີ້ນະ. ເອົານ້ຳອີກ ເອົາອີກ ມາໜ້າກ່ອນ. ເອົາອີກ. ເອົ້າ ແຊບບໍ່ນີ້? ໃຫ້ຊິໄປຫາເອງ. ບໍ່ເຮັດຂອງນ້ອງ ບໍ່ເຮັດຂອງນ້ອງ. ເອົາອີກ ນະ. ເອົາ ໄປພີ່ນ້ອງ ດຽວໄປຫາພໍ່ໃຫຍ່ກ່ອນ. ສຸກສະບາຍດີພໍ່ແມ່ພີ່ນ້ອງ ຕອນແລງໆ. ສະບາຍດີພໍ່ໃຫຍ່ ມານັ່ງທາງນອກນີ້ນາ. ນີ້ໆ ເຮົາຊິນັ່ງຢູ່ລຸ່ມພີ້. ໂອ້ຍ ເປັນຈັ່ງໃດ ຢູ່ດີມີແຮງ ໄຂ້ແດ່ບໍ່ໄຂ້? ຢູ່ດີມີແຮງຢູ່ ກິນຢາປະຫຼາງວານສອງສາມເມັດພຸ້ນ. ເປັນຊຸດເລີຍເນາະ. ຢູ່ດີມີແຮງຢູ່. ໂດຍ ສະບາຍດີ. ບໍ່ສະບາຍດີພໍ່ກໍໄດ້. ໂອ້ ຕາກໍບໍ່ເຫັນຮຸ່ງເລີຍ. ຕາບໍ່ເຫັນຮຸ່ງແລ້ວ. ເອີ ມັນຄົນນີ້ວ່າຢູ່ລະ. ໂອ້ ມັນເຖົ້າເກີນເລີຍເນາະ. ຕາໄປຄົນໆເລີຍເນາະ. ຫຼາຍແລ້ວພໍ່ນີ້ກໍ ຫ້ວຍ ຕາບໍ່ເຫັນຮຸ່ງ ມັນຊິເຮັດເຮືອນໄດ້ບໍ່ເນາະບາດນີ້? ຕາບໍ່ເຫັນຮຸ່ງ ຢູ່ເປັນຄົນ ຄົນນ້ຳໝໍ້ນີ້ນະ. ແລ້ວກໍນ້ອງນຸ່ງລູກຫຼານນັ້ນ ຊ່ອຍແຕ່ລະມື້ແຫຼະ. ແມ່ເຂົາເອົາແຕ່ລະມື້ກໍໄດ້. ຂຶ້ນມາເທິງ ກິນຢູ່ເທິງໄວ້ ຂຶ້ນມາກິນຢູ່ເທິງໄວ້. ໄດ້ເງິນ. ຈັກໜ້ອຍເຂົາຂີ່ໄປກໍລົ້ມປຸບລົ້ມພັບ. ລົດຖີບນະບໍ່? ໂອ້ຍ ຢ້ານເຂົາລົດຕຳເຂົາ ຮູ້ສຶກຫຍັນຊະ. ຮູ້ສຶກແຕ່ວ່າຂີ່ຜູ້ດຽວ ຄົນເປັນກອງລອຍພຸ້ນນຳຄົນ. ແລ່ນຕຳລົດຖີບນະ. ເອີ ບໍ່ເຮັດຂອງນ້ອງ. ຢູ່ດີ ເພາະວ່າຢູ່ດີຊິໄປກວນກັບຕົວກິນ ບໍ່ໄດ້ໄປກວນກັນ. ຢູ່ດີໆ ນ້ອງ ອັນນີ້ຄຽວກິນໝົດ ມັນກໍໄດ້ນະ. ເຈົ້າຂອງກິນແລ້ວ ເຈົ້າຂອງກິນເບິດແລ້ວ ຢ່າຫຼິ້ນຂອງນ້ອງ. ຍາດເຮົາມານີ້ກໍໄດ້. ຢ່າໃຫ້ມັນຖືກພື້ນແມ່. ນັ່ງຢູ່ ເພາະລູກນັ່ງຊິໄປຢືນຊັ້ນ ກິນແລ້ວຊິໄປຢືນ. ມັນເປື້ອນລະ ຢ່າໃຫ້ມັນຖືກພື້ນ ຢ່າໃຫ້ມັນຖືກແປ້ນອັນຕົວນັ້ນ. ເອີ ຈຳກິນເລີຍ ໄປພີ່ນ້ອງ. ລົມຜູລົມມາຕາມທາງໂລດ ຢ້ານລົດຕຳກັນ ໝຸ່ນທັງຄົນທັງເດັກນ້ອຍຕາຍຢູ່ເລີຍ ເນາະ. ມ້ຽນກ່ອນ ມ້ຽນກ່ອນ ໃຫ້ລາວໃຫຍ່ກ່ອນ ໃຫ້ລາວຈັ່ງຝຶກຖີບ. ໄວ້ຢູ່ນີ້ແຫຼະ. ໄປຢູ່ນັ້ນ ລົດມັນຊວນໆຕາມທາງອະ. ຕາຍທັງຄົນທັງລົດອີກ. ບັດຊິເອົາລົດຖີບມາໃຫ້ພັດຕາຍຊ້ຳເນາະ. ໂອ້ຍ ບໍ່ຄຸ້ມເລີຍແບບນີ້ ເກັບໄວ້ດີກວ່າເນາະ. ແມ່ນໆໆ. ແນວເຈົ້າຂອງວ່າຂີ່ລົດຖີບເປັນເນາະ. ເອີ ໃຫ້ມາພັດຂີ່ບໍ່ເປັນບາດນີ້. ຈູງເອົາຊິງເຊວ ຊິງເຊວຢູ່. ຂຶ້ນມາລົງກັບບົມບຳລົງ. ຈະໃຫ້ເພກ່ອນໄດ້ໃຊ້ເນາະ. ເອີ ເກັບໄວ້ລະດີແລ້ວ. ສາເດັກນ້ອຍບໍ່ໄດ້ດອກ ຍັງຕາຍແລ້ວລະ. ແມ່ນ ຖ້າໃຫຍ່ເດີ ປິດພາກຮຽນແລ້ວຄ່ອຍຝຶກຂີ່ ຝຶກຂຽນເພິ່ນລະ ຝຶກຂີ່ລົດຖີບ. ເອີ ນ້ຳກອກນັ້ນມັນແລ້ວ ບໍ່ມີນ້ຳພໍແລ້ວ ມີນ້ຳອາບກໍບໍ່ມີນະ. ໂອ້ ນ້ຳກໍຍັງ ຊ່ວງນີ້ຊ່າງເພິ່ນກໍຄາແຕ່ໄປກ່ຽວເຂົ້າ ໄປຫາຊ່າງເບິ່ງວ່າຍັງໄປກ່ຽວເຂົ້ານາແຊງຢູ່. ດຽວບັດມື້ໜ້າມື້ໃນ ໂອ້ຍ ຊິຈັກວ່າຊິທ້າຍເດືອນພຸ້ນແຫຼະ ຄິດວ່າທ້າຍເດືອນໜ້າພຸ້ນນະ. ຈັ່ງຊິໄດ້ແປງ. ພໍຊິໃຫ້ບ້ານນີ້ແປງໃຫ້. ຊື້ທໍ່ຊ່າງມີຢູ່ນີ້ນະ ເຂົາວ່າເດ້ ພໍມີນະ. ໂອ້ ເພິ່ນແປງເປັນ. ເອີ ໂອ້ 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 ຊື້ເຄື່ອງໃຫ້ກໍປະກອບໃຫ້ຈ້າງເພິ່ນ. ໂອ້ ອາບນ້ຳກໍບໍ່ມີ ນ້ຳອາບ ນ້ຳຕັກບໍ່ມີ. ໄປອາບຢູ່ໃສນ້ຳແຕ່ລະມື້ ນຳແມ່ເຖົ້ານີ້? ບໍ່ນະ ບໍ່ໄດ້ຊວນ ຜິດກັນຫົວເມືອ. ມາກັບແມ່ ມາຄາລຳລຳ ທາງເຖົ້າຄົນບໍ່ເຕັມເດ້. ແມ່ເຖົ້າກັບລູກເຂີຍກັນເປັນຈັ່ງຊີ້ເນາະ. ກັນວຸ່ນວາຍ. ເພິ່ນຍ່າງໄປວັດ ເພິ່ນເກັບບໍ່ໄກໂຮງຮຽນພຸ້ນລະ. ໄປອາບຢູ່ໂຮງຮຽນ. ໄກບໍ່ໄກ ກັບລູກໄດ້ໄປ ພາໄປ. ບັກຫຳກໍໄດ້ອາບນ້ຳຢູ່ບໍ່ນີ້ ເບິ່ງໃນໄຊຄໍເຕັມຢູ່. ໜ້າກໍມອມແມມເບິດ ຄືຊິບໍ່ໄດ້ອາບນ້ຳໄປພີ່ນ້ອງ. ບໍ່ໄດ້ອາບ ກໍຫຼິ້ນເປື້ອນຄືເກົ່າເລີຍ ອາບກໍຫຼິ້ນເປື້ອນ ເນາະ. ບໍ່ ຢູ່ຫຼິ້ນ ຢູ່ຫຼິ້ນຂີ້ຕົມ ຝົນຕົກມາໃຫ້ຫຼິ້ນຂີ້ຕົມ. ອາບກໍເປື້ອນຄືເກົ່າແຫຼະ. ປະຊາເດັກນ້ອຍບໍ່ໄດ້ ອາບນ້ຳຫຼິ້ນຂີ້ຕົມອີກ. ຝົນຕົກມາໃຫ້ເກືອກຂີ້ຕົມ ຫຼິ້ນ ແຮງມັກເລີຍ. ເອີ ເດັກນ້ອຍກັບນ້ຳອະ ເທົ່າໃດວ່າ. ໂຕ ຫັກສອງເທື່ອ ສຸດແລ້ວກໍຈ້າງວ່ານີ້ແຫຼະແປງໃຫ້. ເອີ ກັນເດັກນ້ອຍບິດໆມາກໍຫັກອີກ. ບາດານນະບໍ່? ເອີ ເດັກນ້ອຍເຂົາສູບແຮງເນາະ ເຂົາກະແທກແຮງ. ມັນໄປຊື້ເອົາເຄື່ອງແລ້ວກໍ ຈ້າງມັນເຮັດໃຫ້ ມັນຫຍັງກໍໄດ້ ປີກາຍນີ້ຈ້າງມັນເຮັດໃຫ້. ສະແດງວ່າມີຄົນເຮັດເປັນຢູ່ໃນບ້ານເຮົານີ້ເນາະ. ແມ່ນແລ້ວ ຂໍໃຫ້ຊື້ອຸປະກອນມາ. ເອີ ໂອ້ ໂອເຄ ແຟນພີ່ນ້ອງ ນີ້ຄື ເຂົາເອົາໃຫ້. ເອີ ບັດອັນນັ້ນເດ້ ເຈົ້າພໍ່ຕູ້ນີ້ພໍຊິເຮັດເປັນຢູ່ບໍ່ເຮືອນ ບັດເພິ່ນເອົາໄມ້ໃຫ້ ອຸປະກອນໃຫ້ເບິດ? ຢູ່ປຸກຢູ່ນາພຸ້ນລະ ຢູ່ດິນຕົວເອງພຸ້ນລະ. ນະ ປ່ຽນໃຈແລ້ວ ບໍ່ປຸກຢູ່ນີ້ແລ້ວ. ດິນແມ່ເຖົ້າເດ້ ຜິດກັບດິນແມ່ເຖົ້ານີ້ກໍໄດ້. ໂອ້ ຜິດກັບແມ່ເຖົ້າ. ບໍ່ມັກວ່າດິນເພິ່ນເດ້ ເພິ່ນວ່າຄ່ານ້ຳລາຍແມ່ເຖົ້າ ຄົນບໍ່ເຕັມເລີຍ. ໂອ້ ປຸກຢູ່ນີ້ ເພິ່ນດົນໄປເພິ່ນຍຶດເອົາເນາະ. ເປັນດິນສ່ວນຕົວເອງ ດິນເອງ ດິນເຈົ້າຢູ່ທາງໃດດິນ? ນີ້ເດ້ ຢູ່ໄປອັນຮ້ານຂາຍເຄື່ອງຫັ້ນບໍ່ລະ? ຄົນລະຟາກທາງລົດຫັ້ນນະ ອັນສາມແຍກນັ້ນບໍ່? ເອີ ແມ່ນແລ້ວ. ໂອ້ ດິນນາພໍ່ເລີຍໝ່ອງຫັ້ນ. ເອີ ອໍ ຊື້ນຳເຂົາ. ໂອ້ ສະໄໝນັ້ນຊື້ໄວ້. ດູໃຈມັນຖືກສະໄໝນັ້ນນະ. ອໍ ຖືກແລ້ວຈ້ະ ຍາມນັ້ນມັນຖືກແຕ່ກ່ອນເນາະ. ດຽວນີ້ບໍ່ໄດ້ດອກ ດິນລັດອັນນີ້ກໍດີ. ໂອ້ ງົວກັນເທົ່າກັນ ຄົນກໍຈະເຕັມຢູ່ແລ້ວລະ. ພວກທີ່ຈະໄລ່ຈັກຄູ່ນີ້ລະ. ດຽວກໍສຽງຂອງໄລ່ອອກ ເຂົາເລື່ອງລະ ຈາງອອກ. ເຂົາຈະປາກເຕືອນນະ ໃຫ້ວຸ່ນວາຍ. ໂດຍ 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 ໂດຍ. ບໍ່ວ່າຄັນເອົາໄມ້ໃຫ້ ເອົາອຸປະກອນໃຫ້ເບິດ ຊື້ໃຫ້ເບິດ. ແມ່ນແຫຼະ. ດຽວພໍ່ຊິເຮັດເປັນ ໂອ້ຍ ຢ້ານວ່າ ເປັນ ເປັນແນ່ນອນເນາະ. ເອີ ເປັນຫັ້ນແລ້ວ. ແກໄປເຮືອນດິນພໍ່ເພິ່ນກັນບໍ່? ດິນລາວ. ເອົາ ບັດຄັນເອົາໄມ້ໄປໄວ້ຫັ້ນ ມັນຊິບໍ່ເສຍບໍ່? ບໍ່ ບໍ່ເສຍ. ຫຼືພໍ່ຊິໄປນອນເຝົ້າເລີຍ? ນອນເຝົ້າພຸ້ນເລີຍ. ສະແດງວ່າບໍ່ຢູ່ແລ້ວເຮືອນແມ່ເຖົ້ານີ້. ເຮືອນພໍ່ເອງຢູ່ ນັ້ນ ເຮືອນພໍ່ ເອີ ເຮືອນພໍ່ນັ້ນແຫຼະ ດິນແມ່ເຖົ້ານີ້ບໍ່ຢູ່ແລ້ວ. ບໍ່ ບໍ່ມ່ວນນະ ເປັນຄູແທ້ໆ ບໍ່ມີມາລະຍາດ ຢູ່ ສົມບັດ ບໍ່ມີມາລະຍາດ. ອໍ ເປັນຄູກໍບໍ່ມີຄຸນສົມບັດ. ບໍ່ມີຄຸນສົມບັດ. ບໍ່ມີມາລະຍາດ. ເປັນຄູນັ້ນລະ ດີສົມນານາ. ເປັນຄູຊື່ໆ ວ່າຊັ້ນຊະເນາະ. ເປັນຄູຊື່ໆ ແຕ່ບໍ່ມີ ຄວາມໂພດ ບໍ່ມີຈັນຍາບັນບໍ່? ໂອ້ ລູກຊິໄປນຳບໍ່ລະລູກນີ້? ກໍໄປໝົດລະ ລູກຂ້ອຍ ເປັນລູກຂ້ອຍ ເປັນລູກແມ່ເຖົ້າເດ້. ເອີ ໄປເລີຍ ໄປຢູ່ນຳພໍ່ ເຂົ້າໃຈບໍ່? ບໍ່ໄປຢູ່ນຳພໍ່ນີ້ລະວັງ ນອນນຳເຈົ້າບໍ່ແລະ? ລາວນອນນີ້ແຫຼະ. ເອີ ບັງຄັບໃຫ້ລາວນອນນຳໄດ໋. ບັງຄັບນອນນີ້ແຫຼະ. ນອນນຳແມ່ເຖົ້າດອກ. ເຂົ້າກໍໃຫ້ມີເລີຍເດ້ ລົດກໍຊື້ໃຫ້ເລີຍ. ມີຜູ້ໃດຊື້ໃຫ້ຫຼາຍກວ່ານີ້ເນາະ. ຈັ່ງໃດກໍຫາບຸນເພິ່ນຮອດ ເພິ່ນຊິສ້າງເຮືອນໃຫ້ອີກ ຕ້ອງຢູ່ນຳພໍ່ ເຂົ້າໃຈບໍ່? ເອີ ຈະຢູ່ດີໆ ເພາະວ່າຢູ່ດີ ນັ່ງຢູ່ດີ. ນັ່ງຢູ່ດີ ໆ ຍາມມື້ນີ້ ເພາະວ່າຍາມມື້ນີ້ ຢ່າດື້ ເປົາມາດື້. ອ່ະ ໄປພີ່ນ້ອງ ອັນນີ້ຄືຄຳຕອບຈາກພໍ່ເພິ່ນເນາະ. ຝົນຕົກມື້ກ່ອນນີ້ບໍ່ໄດ້ຮົ່ວ ບໍ່ໄດ້ຊຶມ ບໍ່ໄດ້ສາດບໍ່? ສາດ ມັນສາດມາເທົ່ານັ້ນ. ໂອ້ ມັນກູເຄື່ອງເອົາ. ຕົກແຮງໆ ເຂົ້າມາແຮງໆ ມີບ່ອນນອນ. ຄັນຕົກແຮງນີ້ນອນບໍ່ໄດ້ແນ່ນອນ ມັນສາດແຮງເດ້. ປະເນາະ. ເອົ້າ ແປງບາດານໂຕນີ້ແລ້ວ ໄປຢູ່ພຸ້ນພັດຊິເຮັດຈັ່ງໃດບາດານບັດນີ້? ບາດານຫຍັງວະ? ບາດານພໍ່ນີ້ແຫຼະ ແປງໂຕນີ້ແລ້ວ ພັດຊິໄປຢູ່ນາ. ເອົາແປງຊົ່ວຄາວຊື່ນະ ພໍໄດ້ໃຊ້ນຳຊ່ວຍເຮືອນຊິແລ້ວຊິ ດົນເຕີບຕາມເບິ່ງນະ. ໂອ້ຍ ດົນນີ້ແຫຼະ ນະ. ດຽວຍົກໃຫ້ເຂົາ ໃຫ້ເຂົາໃຫ້ຕູ້ນີ້. ຄັນແປງອັນດຽວນີ້ ເພາະແມ່ໃຫຍ່ເພິ່ນກໍຊິໃຊ້ນຳບໍ່? ເອີ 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 ມີນ້ຳໃຊ້ໃຫ້ເພິ່ນໃຊ້ ເນາະ ໃຊ້ນຳກັນເນາະ. ໃຫ້ເພິ່ນໃຊ້. ຊັ້ນແປງເອົາເດ້ຊັ້ນ. ເນາະ. ອັນຊັ້ນແປງໃຫ້ເພິ່ນ ແປງຂອງພໍ່ແຫຼະ ໃຫ້ໃຊ້ນຳກັນ. ນ້ຳມັນກໍພໍໃຊ້ຢູ່ເນາະ. ອໍ ຕອນນັ້ນກໍເຂົາແປງໃຫ້ກໍເພິ່ນກໍໃຊ້ນີ້. ແຕ່ເພິ່ນແປງພໍບໍ່ຂີ້ຖີ່ຂອງຊັ້ນນະ. ໂດຍ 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 ພໍເພິ່ນບໍ່ຂີ້ຖີ່ດອກ ເຂົາໃຫ້ແປງໃຫ້ເພິ່ນ. ພໍມີເງິນຄອຍໃສ່ຄົນດອກ. ມີເງິນຫຼາຍເຂົາຈະແປງໃຫ້ເນຍ ໃຫ້ໄວ້ ໃຫ້ໄປຕາມມີເງິນແປງໃຫ້. ເງິນທຶນໃຫ້ເຂົາແລ້ວ ເຮັດມັນເອົາ. ຖ້າຟັງ ເຂົານັ້ນກໍເທົ່ານີ້ແປງໃຫ້ນະ. ຜູ້ແຂນຂາດນຳບໍ່? ບໍ່ ອັນນີ້ບ່ອນເພິ່ນເຈັບນີ້ນະ. ຂ້າງໃຫ້ລາວນະ ມາດານເພິ່ນນະ. ເອີ. ລາວໄດ້ບໍ່ແປງໃຫ້? ກໍລາວໃຫ້. ເອີ ລາວໄປສ້າງຄືກັນ ແຕ່ລາວບໍ່ມີເຄື່ອງມືລາວ. ເນາະ ອັນນັ້ນຄືນ້ຳທໍ່ນ້ຳທີ່ຫາຊື້ເອົາເອງ. ໂດຍ ໂດຍ ໂດຍ. ຫາໄປຊື້ເອົາ ໃຫ້ລາວແປງໃຫ້. ລາວເປັນນາຍຊ່າງ. ໂດຍ ໂດຍ ລາວເປັນນາຍຊ່າງ ຕ່າງແຕ່ລາວບໍ່ມີອຸປະກອນ ເຄື່ອງມືເນາະ. ແມ່ນແລ້ວ. ເຄື່ອງໃຊ້ລາວບໍ່ມີ. ນ້ຳກັອກນີ້ເພວ່າບໍ່ ຫຼືວ່າທໍ່ນ້ຳນີ້ເພບໍ່ນີ້ບໍ່ນັ້ນ ຫຼືວ່າຝາຍມັນເພບໍ່ ເອົາໄປຊື້ເອົາ. ເອົາລາວປະກອບ ລາວເຮັດຊັ້ນນະ. ໂດຍ ໂດຍ ໂດຍ. ແລ້ວກໍຈ້າງສີມືລາວ. ແມ່ນແຫຼະ ຄ່າເມື່ອຍຄ່າແຮງເນາະ. ເອີ ເອົາເງິນໃຫ້ພໍ່ ແລ້ວພໍ່ກໍບອກໃຫ້ເຮັດລົດ ມື້ອື່ນບໍ່ຍາກນະ. ຕູ້ນີ້ກໍໃຊ້ນຳພໍ່ຄືກັນ ລາວກໍໄດ້ ມີນ້ຳເສຍ ລາວກໍມີນ້ຳໃຊ້ ລາວກໍໄດ້. ແມ່ນເລີຍ ແມ່ຕູ້ເພິ່ນກໍໃຊ້ນຳຫັ້ນແຫຼະ. ຕັກຢູ່ນີ້ ເສຍລາວກໍຊຸບຢູ່ນີ້ແຫຼະ. ຕ່າງແຕ່ວ່າມັນເພຊື່ໆເນາະ ຕ່າງເລີຍບໍ່ໄດ້ພາກັນໃຊ້. ນ້ຳມີ ນ້ຳຂະໜາດຫຼາຍວ່າ. ໂອ້ ຫຼາຍບໍ່ນ້ຳສາຍນີ້? ແມ່ນ. ໂອ້ ມັນຕ່ຳແດ່ເນາະທາງນີ້. ເອີ ມັນສູບ ມັນບໍ່ສູບ ມັນເພຕົວນັ້ນມັນນະ ມັນຝອຍມັນນະ. ຝອຍມັນເນາະ. ແມ່ນແລ້ວ. ບໍ່ໄດ້ໃຫ້ເພິ່ນມາເຊັກກ່ອນເນາະ ວ່າມັນເພຕົວໃດ ດຶງຂຶ້ນມາເບິດ. ຈັກວ່າແປງຝອຍໜ້ອຍໜຶ່ງກໍປະມານແສນສອງແສນກໍບໍ່ຈັກເນາະ. ເຮົາກໍບໍ່ເຄີຍແປງບາດານຈັກເທື່ອ. ບໍ່ ໃຫ້ມາເບິ່ງໃນເລື່ອງຢູ່ດອກ. ອັນນີ້ຊ່າງເຂົານະ. ມາໜາມາໃນກ່ອນຊະ. ດີໆ ດີໆ ດີໆ. ໃຫ້ພີ່ນ້ອງເອີຍ ຕົວນີ້ກໍຕາຕູບຕາໂປ ໄປຫາເບິ່ງ ເຈັບບໍ່? ເຈັບບໍ່ນີ້? ເຈັບບໍ່? ເຈັບບໍ່? ເຈັບບໍ່ຫຳ? ນີ້ ນີ້ ບໍ່ບີບແຮງ. ເບິ່ງຕາຂ້ອຍກໍຕອດຄືກັນນີ້ ເຫັນບໍ່? ສະແດງວ່າມັນຕອດຂ້ອຍແລ້ວ ຈັ່ງມາຕອດເຈົ້າ. ເອີ ເຫັນບໍ່? ພີ່ນ້ອງ ຊິຈົບພຽງເທົ່ານີ້ກ່ອນ ມື້ນີ້ມາຖາມກ່ຽວກັບອັນນີ້ແຫຼະ. ພໍ່ແມ່ພີ່ນ້ອງເພິ່ນຕ້ອງການຄວາມສົນໃຈເນາະ ກະມາຖາມເພື່ອໄດ້ຄຳຕອບທີ່ຊັດເຈນຄັກແນ່ ພໍ່ແມ່ພີ່ນ້ອງ. ກໍເລີຍພໍ່ເພິ່ນກໍວ່າ ຄັນມີຜູ້ໃຈບຸນຊື້ໝໍ້ຊື້ໄມ້ໃຫ້ ເພິ່ນກະຈະບໍ່ໄດ້ປຸກຢູ່ນີ້ ເພິ່ນວ່າ ຈະປຸກໄປຢູ່ທາງພຸ້ນ. ປະມານພຸ້ນແຫຼະ ພຸ້ນ ບ້ານຫຼັງພຸ້ນ. ເພາະວ່າຢູ່ຄົນລະຟາກທາງ ເພິ່ນຊິໄປຢູ່ດິນຂອງເພິ່ນເອງ ພໍ່ແມ່ພີ່ນ້ອງ. ອັນນີ້ກໍເປັນດິນຂອງແມ່ເຖົ້າ ດິນຂອງແມ່ເຖົ້າເພິ່ນນະ. ເພິ່ນກໍເລີຍບໍ່ແນ່ບໍ່ນອນກັບອະນາຄົດວ່າຊັ້ນຊະ. ຢູ່ດິນເພິ່ນກະອະນາຄົດບໍ່ແນ່ບໍ່ນອນ ເພິ່ນຢາກໄປຢູ່ດິນຂອງເຈົ້າຂອງຊິດີກວ່າ ຊິໝັ້ນໃຈກວ່າພາຍໃນອະນາຄົດ ໄປພີ່ນ້ອງ. ອີຫຍັງແດ່ນີ້? ຂໍເງິນ ຂໍເງິນ. ຂະໜົມກໍໃຫ້ກິນ ແລ້ວເງິນກໍຢາກຂໍອີກ. ເງິນ ເງິນ. ອ້າຍຊິເອົາເງິນມາແຕ່ໃສ? ອ້າຍກໍບໍ່ຜະລິດເງິນ. ເງິນ ພີ່ນ້ອງ ຂໍເງິນເພິ່ນວ່າ ວ້າ ໂຕ 1,000. ໂຕ ເບິ່ງ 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 ມັນຊິມີຈັກພັນນີ້ນີ້? 10,000. ພຸ້ນ 10,000 ອີກແລ້ວ. 2,000 ນະ ຜູ້ລະພັນກໍຊິເປັນຫຍັງ? 2,000. ເຮັດຈັ່ງໃດເອົາຊັ້ນ ເອົາ ເຮັດຈັ່ງໃດເອົາ? 2,000 ຂອບໃຈ ຂອບໃຈ. 2,000. 2,000 ເອົາ ຂອບໃຈ 2,000. 2,000 ບໍ່? ເອີ ເອົາ ຂອບໃຈ. ເອົາ ຫຳນ້ອຍ ໂອ້ຍ ເບິ່ງຊົງເຈົ້າກ່ອນ ເບິ່ງຊົງບັກຫຳ ບໍ່ປົດລົງລະ ບໍ່ປົດລົງ. ເອີ ເບິ່ງຊົງບັກຫຳນ້ອຍຂ້ອຍນີ້ ເບິ່ງ ເອີ ຊົງໃຫຍ່ກວ່າຄົນອີ່ຫຼີໄດ໋ ພີ່ນ້ອງ. ມີເງິນ ມີເງິນ. ອ່ະ ໄປຊື້ຫຍັງ ໄປຊື້ຫຍັງ ຖາມກ່ອນ. ຊື້ບີມັນວ່າ. ຮະ? ຊື້ບີມັນວ່າ. ຊື້ບີ ມັນຊື້ຂະໜົມກິນ. ເອົາ ຊື້ຂະໜົມກິນ. ໃຫ້ຂະໜົມກິນ. ອ່ະ ພໍ່ແມ່ພີ່ນ້ອງ ດຽວຊິຈົບພຽງເທົ່ານີ້ກ່ອນ. ເອີ ຂະໜົມກໍກິນ ເງິນກໍໃຫ້ພ້ອມ. ມີໃສບັດນັ້ນ ຊິຂໍຂະໜົມອີກແລ້ວ. ໂອ້ ບໍ່ໄດ້ແລ້ວບັດນີ້ເນາະ ເງິນກໍໃຫ້ເລີຍ. ເອີ ໂອເຄ ພໍ່ແມ່ພີ່ນ້ອງ ຈົບພຽງເທົ່ານີ້ກ່ອນ.